ແກງຄຳມ່ວນ ບ່າວນາກາຍຢາກຂໍເຊີນຊວນ ມາ ມາມ່ວນທ່ຽວບຸນຊ່ວງເຮືອ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳກໍມານຳສະເໜີພາບບັນຍາກາດງານບຸນຊ່ວງເຮືອປະຈຳປີ 2025 ຢູ່ທີ່ອ່າງນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ເຊິ່ງໃນປີນີ້ພີ່ນ້ອງເອີຍ ເພິ່ນກໍຈັດໃຫຍ່ສົມຄວນເລີຍເນາະ. ເຊິ່ງຢູ່ໃນເມືອງນາກາຍຂອງພວກເຮົາ ເພິ່ນກໍໄດ້ຈັດຢູ່ 3 ມື້ 3 ຄືນ ເຊິ່ງມີເຮືອເຂົ້າແຂ່ງຂັນມາຈາກສອງແຂວງ ສາມເມືອງ ສີ່ເມືອງເນາະພີ່ນ້ອງເນາະ. ບໍ່ວ່າຈະເປັນເມືອງນາກາຍເຈົ້າພາບຂອງພວກເຮົາ ແລ້ວກະເມືອງຄຳເກີດ ແຂວງບໍລິຄຳໄຊ, ເມືອງຍົມມະລາດ ແຂວງຄຳມ່ວນ ແລະ ເມືອງມະຫາໄຊ ແຂວງຄຳມ່ວນ. ເຮືອເບີ 1 ເຮືອບ້ານນ້ຳນຽນ, ເຮືອແຊມປຽນ, ເຮືອນາກາຍໃຕ້, ເຮືອນຳໜ້າ ຍິ່ງໃຫຍ່ສາຍໃຫຍ່. ໃນງານກໍຈະມີການແຂ່ງຂັນສີພາຍເຮືອຊ່ວງຢູ່ສາມປະເພດເນາະພີ່ນ້ອງ. ປະເພດທີໜຶ່ງແມ່ນປະເພດພາຍໃນ ເຮືອພາຍໃນຊາຍ ກໍປະກອບມີຢູ່ 18 ລຳ. ສຳລັບເຮືອປະເພດທີສອງແມ່ນເຮືອປະເພດຍິງ ເຊິ່ງປະກອບມີ 16 ລຳ ແລະ ປະເພດສຸດທ້າຍນັ້ນກໍຄືປະເພດເປີດກວ້າງ ກໍຄືລວມໆເອົາບັນດາຕ່າງເມືອງຕ່າງແຂວງ ປະກອບມີຢູ່ 19 ລຳ. ເຊິ່ງໃນມື້ທຳອິດ ການແຂ່ງຂັນກໍຈະຄັດເລືອກເອົາເຮືອພາຍໃນ ບໍ່ວ່າຈະເປັນເຮືອຊາຍ ແລະກະເຮືອຍິງ ຄັດເລືອກເອົາເຮືອປະເພດຊາຍເຂົ້າຮອບ 16 ລຳ ແລະກະຄັດເລືອກເອົາເຮືອປະເພດຍິງນີ້ ຄັດເລືອກເອົາເຂົ້າຮອບແປດລຳ. ສຳລັບເຮືອປະເພດເປີດກວ້າງແມ່ນຈະໄດ້ທຳການແຂ່ງຂັນໃນມື້ທີສອງ ນັ້ນກໍຄືມື້ວັນທີ 11 ເດືອນ 10 ປີ 2025 ເພື່ອຄັດເລືອກເອົາແປດລຳໄປຊິງກັນໃນມື້ວັນທີ 13 ມື້ສຸດທ້າຍເນາະ. ເຊິ່ງໃນມື້ສຸດທ້າຍກໍຈະເປັນມື້ທີ່ວ່າຊິງຂັນລາງວັນຂອງທ່ານເຈົ້າເມືອງ ເມືອງນາກາຍຂອງພວກເຮົາປະຈຳປີ 2025 ເຊິ່ງພາບບັນຍາກາດຈະເປັນຈັ່ງໃດນັ້ນ ຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບທີມງານຕຽງຄຳນາກາຍໄດ້ເລີຍ. ຕັດແຜ່ນຜ້າໂດຍທ່ານນາງ ບົວກາ ແກ້ວມະນີ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງນາກາຍ ແລະ ທ່ານ ມາກ ອອງຕວນ ຣຸບ ຜູ້ອຳນວຍການໃຫຍ່ບໍລິສັດໄຟຟ້ານ້ຳເທີນ 2. ສາມ ສອງ ໜຶ່ງ. ເຈົ້າເນາະ ສືບຕໍ່ພິທີລັ່ງຄ້ອງຂອງພວກເຮົາ ເຊິ່ງເປັນເລກສິລິມົງຄົນເນາະ ຈຳນວນເກົ້າບາດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຖ້ຽວທີ 10 ປະເພດຍິງ ເພາະວ່າປະເພດຊາຍຮອບແລກໝົດໄປແລ້ວ ຍັງຊິມີແກ້ຕົວ ແຕ່ວ່າຖ້ຽວນີ້ເປັນຖ້ຽວທີ 10. ນີ້ກໍຄືບັນຍາກາດໃນມື້ທຳອິດໃນການແຂ່ງຂັນສີພາຍເຮືອຊ່ວງ ເພື່ອເປັນການຄັດເລືອກເຮືອພາຍໃນເມືອງນາກາຍ ບໍ່ວ່າຈະເປັນເຮືອປະເພດຊາຍ ຄັດເລືອກເອົາເຂົ້າຮອບ 16 ລຳ ແລ້ວກະເຮືອປະເພດຍິງ ຄັດເລືອກເອົາເຂົ້າຮອບແປດລຳ ເພື່ອຈະໄປທຳການແຂ່ງຂັນໃນມື້ທີສອງ ແລ້ວກະໄປຊິງກັນໃນມື້ທີສາມ. ພົບກັບນ້ຳເມນ້ຳໂຊດ ຖ້ຽວທີ 13 ເຈົ້າແມ່ນ້ຳເທີນ ບ້ານສຸກຄຳ ພົບກັບເຈົ້າແມ່ນ້ຳໂຊດ ຖ້ຽວທີ 14 ເຈົ້າພໍ່ບົວພັນ ຖ້ຽວທີ 14 ມີສາມລຳ ເຈົ້າແມ່ບົວພັນ ພົມມະໄລ ພົບກັບເຈົ້າແມ່ຄູນມາ ບ້ານສົມມາ 18 ມິຖຸນາ ສາທາ. ດຽວນີ້ເຮືອຖ້ຽວທີ 10 ເຈົ້າ ທຽບທຸນແລ້ວ ເຮືອປະເພດ ຍິງ ບໍ່ເກີນ 15 ສີພາຍ ເຈົ້າ ຂອງຍິງ ຫ້ອງວ່າການ ມັງກອນທອງ. ໃຜເປັນໃຜບາດນີ້ ບ່າວແກ້ວອຸດອນ? ເສື້ອສີຂາວໆຄືກັນ. ເຈົ້າ. ບາດນີ້ລະ ຍົກນົກຍາງຊິບິນລະບາດນີ້. ຊິເປັນແນວໃດ? ບໍ່ຮູ້ສີໃດເປັນສີໃດ. ຈັກສີໃດເປັນສີໃດ ຮູ້ແຕ່ວ່າສີຂາວຂາວ. ແຕ່ວ່າເບິ່ງສີຂາວໆແລ້ວ ເບິ່ງແລ້ວຫ້ອງນ້ຳສອງ ແລ້ວຫ້ອງນ້ຳສອງນີ້ມີຫ້ອງການເມືອງ. ນົກກະຍາງຊິບິນຂ້າມນ້ຳເທີນລະບາດນີ້. ເພາະວ່າມັນຢາກທ່ຽງເດ້ ບ່າວແກ້ວອຸດອນ. ເຈົ້າ. ນົກຍາງຢາກຫາກິນເດ້ບາດນີ້. ມອບໃຫ້ເຈົ້າແມ່ນ້ຳເທີນ ເຈົ້າເປັນເຈົ້າພາບ ໃຫ້ເຈົ້າໄປແກ້ອີກຮອບທີສອງ ໄດ້ບໍ່? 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 ໄດ້. ຍັງຄູ່ກີ້ສູສີໃນຫົວ ຍັງຫຼຽວເບິ່ງກັນຢູ່ ຍັງບໍ່ເຄາະ ຍັງບໍ່ສັບ ຍັງບໍ່ນ່ຽງ ຍັງບໍ່ພາຍ ສັບໃສ່ແລ້ວບໍ່? ສັບບໍ່ສັບ ສັບບໍ່ສັບ ປັດຈຸບັນນີ້ຍັງອີກປະມານ 30 ແມັດ ກໍຊິຮອດຫົວເຮືອ ຍັງສະເໝີກັນ ຍັງສະເໝີກັນ ເບິ່ງບໍ່ອອກ ເບິ່ງດ້ວຍສາຍຕາ ເບິ່ງດ້ວຍສາຍຕາ ເຈົ້າພໍ່ບົວພັນ ເຈົ້າພໍ່ບົວພັນກໍເລີ່ມອັດ ເລີ່ມບີບ ເລີ່ມຈີ້ຂຶ້ນມາ ດາບຫົງຄຳ ດາບຫົງຄຳ ຂວານພະວັງ ເລີ່ມອັດຂຶ້ນມາ ຕ່າງຄົນຕ່າງຂັບ ຕ່າງຄົນຕ່າງອັດຕ່າງບຽດ ບົວພັນ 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 ໂອ້ຍ ເອົາແລ້ວ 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 ຄູ່ຄີສູສີຊະເກີນ ຖ້ຽວທີ 52 ລໍຖ້າປະບຸຈິດອີກບາດໜຶ່ງກ່ອນ ລໍຖ້າຄະນະກຳມະການກ່ອນ. ຜົນການຕັດສິນອອກມາຢ່າງເປັນທາງການ ໂດຍ ຖ້ຽວທີ 52 ມີເຮືອຢູ່ສອງລຳ ແຫຼວນ້ຳທີໜຶ່ງ ນາງຫົງຄຳ ບ້ານກອນພະວັງ ແຫຼວນ້ຳທີສອງ ເຈົ້າພໍ່ບົວພັນ ບ້ານໂນນພະໄລ. ເຮືອທີ່ເຂົ້າອັນດັບທີໜຶ່ງໄດ້ແກ່ເຮືອ ເຮືອ ເຮືອ ນາງຫົງຄຳ ບ້ານກອນພະວັງ ນາງຫົງຄຳ ບ້ານກອນພະວັງ ຢູ່ນຳທີໜຶ່ງເນາະ. ອອກຍາກອອກເຢັນ ອອກອະລິອະລ່ອຍ ພໍ່ແມ່ພີ່ນ້ອງເອີຍ. ຖ້ຽວນີ້ຖ້ຽວທີ 60 ຖ້ຽວທີ 60 ລູກເຈົ້າຕານ ລູກເຈົ້າຕານຢູ່ໃນລຳທີສອງ ພົບກັບເທບສົມບັດ ຫ້ອງວ່າການເມືອງນາກາຍ ວ່າຈັ່ງໃດ ເລີ່ມອັດລະບີ ເລີ່ມສຽດເລີ່ມສີ ບໍ່ແນມໜ້າກັນແລ້ວ. ຖ້ຽວນີ້ກັບຖ້ຽວນີ້ຄືກັນ ວ່າທີໜຶ່ງເຂົ້າໄປ ທີສອງຕົກຮອບ ເອົາພຽງລຳດຽວເທົ່ານັ້ນ ໃນຮອບຕັດເຊືອກ ວ່າຈັ່ງໃດ ວ່າຈັ່ງໃດ ລູກເຈົ້າຕານ ລູກເຈົ້າຕານ ສອງ ເລີ່ມສຽດເລີ່ມສີ ເລີ່ມສຽດເລີ່ມສີ ເທບສົມບັດ ເທບສົມບັດ ເລີ່ມເງີຍໜ້າຂຶ້ນມາ ເຮີ້ຍ ລູກເຈົ້າຕານນີ້ຫວ່າ ເຈົ້າຕານກະຢ່າ ຂ້ອຍກະບໍ່ຍອມ ລູກເຈົ້າຕານຈະໄດ້ລອດປອດໄພ ໄດ້ຫຼືບໍ່ໄດ້? ໄດ້ບໍ່ໄດ້ ຂ້ອຍກະຊິໜີ ໄດ້ບໍ່ໄດ້ ຂ້ອຍກະຊິໜີ ຂ້ອຍມາແຕ່ແຂວງບໍລິຄຳໄຊພຸ້ນ ຂ້ອຍບໍ່ຢາກເມືອ ຂ້ອຍຈະຂໍຢູ່ຕໍ່ ໄດ້ບໍ່? ຫ້ອງວ່າການປົກຄອງເມືອງເອີຍ ຂ້ອຍຂໍຢູ່ຕໍ່ໄດ້ບໍ່? ຕອນນີ້ຂ້ອຍຢາກຢູ່ ຂ້ອຍຍັງສຽດ ຍັງບຽດ ຍັງສຽດ ຍັງສີ ສີບົດ ສີບີ ເຈົ້າຂະຫຍັນ ເຈົ້າໃຫ້ແລກສາກ່ອນເດີ. ສາບໍ່ສາ ສາບໍ່ສາ ເບິ່ງໃນຫົວເຮືອທັງສອງລຳ ຍັງສະໝັ້ນເກີນ ຍັງເບິ່ງເບິ່ງກັນຢູ່ ໃຜກະບໍ່ຍອມ ໃຜກະຢາກເຂົ້າຮອບແປດ ແຕ່ວ່າຮອບນີ້ຜູ້ໃດເສຍຕົກຮອບ ເອົາລະໄວ້ ເອົາລະວ່າ ຢູ່ຫ້ອງນ້ຳທີສອງ ລູກເຈົ້າຕານ ລູກເຈົ້າຕານ ເລີ່ມອັດຂຶ້ນມາ ເລີ່ມອັດຂຶ້ນມາ ແຕ່ເທບສົມບັດເລີ່ມບີ ເລີ່ມຈີ້ ເລີ່ມໜີຂຶ້ນມາແລ້ວ. ວ່າຈັ່ງໃດ ເທບສົມບັດ ເທບສົມບັດເລີ່ມຈີ້ຂຶ້ນມາ ວ່າລູກເຈົ້າຕານເລີ່ມໜີ ເຈົ້າຕານໜີ ເທບສົມບັດຈີ້ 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 ເຈົ້າຕານໜີ ໂອ້ຍ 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 ວ່າຈັ່ງໃດ ທາງເປົ່າເວີນເຈນ ບອກແລ້ວ ຍັງບໍ່ສາມາດຕັດສິນໄດ້ ມາເລືອກ ຄົນຫຼອກຄວາມສ່ຽງມັນຫຼາຍ. ຜົນການຕັດສິນອອກມາຢ່າງເປັນທາງການ ເຈົ້າ ຖ້ຽວທີ 60 ມີເຮືອສອງລຳ ໂດຍ ແຫຼວນ້ຳທີໜຶ່ງ ເທບສົມບັດ ໂດຍ ແຫຼວນ້ຳທີສອງ ຈັບລູກເຈົ້າຕານ ເຮືອທີ່ເຂົ້າອັນດັບທີໜຶ່ງໄດ້ແກ່ເຮືອ ເຮືອ ເຮືອ ລູກເຈົ້າຕານ ເຮືອທີ່ເຂົ້າທີສອງໄດ້ແກ່ເຮືອ ເຮືອ ເຮືອ ເທບສົມບັດ ເຜົ່າປາການ ເຈົ້າ ຈົບເກມ ປີໜ້າພາໃໝ່ ຖ້ຽວທີ 61 ຕາມການຕະຫຼາດການແຂ່ງຂັນ ຖ້ຽວນີ້ບໍ່ຮູ້ວ່າໃຜເປັນໃຜ ແລະ ລຳທີໜຶ່ງ ມັງກອນເອີຍ ມັງກອນທອງ ປກສ ປກສ ທະຫານ ທະຫານພົບກັບປະຊາຊົນ ເຈີກັບໃຜກໍເຈີ ເຈີກັບເຈົ້າແມ່ຍອດຊໍຟ້າ ພ້ອມກັບການແຂ່ງຂັນ ຢູ່ໃນລຳທີສອງ ເອົາລະໂວ້ຍ ຖ້ຽວນີ້ເອົາລຳດຽວ ທີສອງຕົກຮອບ ວ່າຈັ່ງໃດ ມັງກອນທອງ ເລີ່ມສຽດເລີ່ມສີ ເລີ່ມໜີມາແລ້ວ ຈະໜີລອດປອດໄພໄດ້ຫຼືບໍ່ໄດ້ ກໍຖາມມາໃໝ່ ເຈົ້າແມ່ຍອດຊໍຟ້າຊິຍອມຫຼືບໍ່ ຊິຍອມຫຼືບໍ່ ເຈົ້າແມ່ຍອດຊໍຟ້າຈະໜີໄດ້ຫຼືບໍ່ໄດ້? ໄດ້ ໜີ, ໄດ້ບໍ່ໄດ້ຂ້ອຍກະຊິໜີ, ຂ້ອຍບໍ່ໄດ້ຢ້ານປືນໃຫຍ່ ມັງກອນທອງ, ມັງກອນທອງຂ້ອຍກະບໍ່ຢ້ານ, ຂ້ອຍຊິໄປສາກ່ອນ. ຮອບນີ້ຂ້ອຍເສຍບໍ່ໄດ້, ຍອດຊໍຟ້າເສຍບໍ່ໄດ້, ບໍ່ໃຫ້ໃຜກຸມງ່າຍໆ. ນ້ອງຍອດຊໍຟ້າ ບໍ່ໃຫ້ໃຜກຸມງ່າຍໆ. ຂ້ອຍຊິໜີ, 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 ຂ້ອຍໃຫ້ເຈົ້າແລກແລ້ວ, ແລ້ວຂ້ອຍຊິບິນໜີໄກໆກ່ອນເດີ. ມັງກອນທອງເອີຍ ມັງກອນທອງ ມັງກອນທອງ ແຕ່ວ່າເບິ່ງດ້ວຍສາຍຕາ ຍອດຊໍຟ້າເອີຍ ຍອດຊໍຟ້າເລີ່ມນຳຂຶ້ນມາ ເລີ່ມນຳຂຶ້ນມາ ຢູ່ໃນຮ່ອງນ້ຳທີສອງ ຢູ່ໃນຮ່ອງນ້ຳທີສອງ ສົ່ງເຂົ້າປະກວດໂດຍທ່ານຫົວໜ້າບຸນທົນ ແລະ ຫົວໜ້າວຽງວິໄລ. ແຕ່ວ່າຮ່ອງນ້ຳທີໜຶ່ງ ມັງກອນທອງ ມັງກອນທອງກໍສົ່ງໂດຍທ່ານບຸນອຽງ ທຸກວິສິດ. ເອົາລະໄວ້ ປືນໃຫຍ່ ປືນໃຫຍ່ກັບລະຫວ່າງເຈົ້າແມ່ຍອດຊໍຟ້າ ຍອດຊໍຟ້າເລີ່ມດີຂຶ້ນມາ ຍອດຊໍຟ້າເລີ່ມດີຂຶ້ນມາ ມັງກອນທອງກໍເລີ່ມຈີ້ ຍອດຊໍຟ້າດີ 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 ຍອດຊໍ ຟ້າດີ ຍອດຊໍຟ້າດີ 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 ໂອ້ຍ ເອົາລະເວີຍ ເອົາລະວ່າ ເອົາລະເວີຍ ເອົາອີກແລ້ວ ເອົາບຸນຈິນເອີຍ ເຫັນບໍ່ ເຫັນບໍ່ ເອົາ ເອົາ ທາງໃດ ທາງໃດ ຄະນະກຳມະການ ໂອ້ ຜົນການຕັດສິນອອກມາຢ່າງເປັນທາງການ ເຈົ້າ ຖ້ຽວທີ 61 ມີເຮືອສອງລຳ ໂດຍ ແລວນ້ຳທີໜຶ່ງ ມັງກອນທອງ ແລວນ້ຳທີສອງ ເຈົ້າແມ່ຍອດຊໍຟ້າ. ເຮືອທີ່ເຂົ້າອັນດັບທີໜຶ່ງໄດ້ແກ່ເຮືອ ເຮືອ ເຈົ້າແມ່ຍອດຊໍຟ້າ. ໂອ້ຍ ດີໃຈເດ້. ເຮືອທີ່ເຂົ້າອັນດັບສອງໄດ້ແກ່ເຮືອ ເຮືອ ມັງກອນທອງ. ບໍ່ເປັນຫຍັງ ມັງກອນທອງ ປີໜ້າພາໃໝ່. ນິ່ງໄວ້ກ່ອນ ນິ່ງໄວ້ກ່ອນ ສາວຂວັນໄຊ ທະນາຄານພັດທະນາລາວ LDB ໃຫ້ການສະໜັບສະໜູນ ນິ່ງໄວ້ກ່ອນ. ເຮືອຈັກ ຄ່ອຍໆແລ່ນ ເຮືອຈັກ ຄ່ອຍໆແລ່ນ ເຮືອກຳລັງຊິອອກມາແລ້ວ. ເຮືອຈັກ ຄ່ອຍໆແລ່ນ ເຮືອຈັກ ເຮືອກຳລັງຊິອອກມາແລ້ວ. ສາວຂວັນໄຊ ນິ່ງໄວ້ກ່ອນ ສາວຂວັນໄຊ ນິ່ງໄວ້ກ່ອນ. ນາງຂວງຄຳ ຊິແກ້ໜ້າແກ້ຕາໄດ້ບໍ່? ລັອກເອົາ ມາ ມາ ມາແລ້ວ ອອກຈາກປະເທດຊື່ຄູ່ນີ້ ຄູ່ນີ້ເປັນຄູ່ຈຸດໂລກ ວ່າຈະໄດ້ສາວຂວັນໄຊ ທະນາຄານພັດທະນາລາວ LDB ພົບກັບນ້ອງຂວງຄຳ ຂວງຄຳນາກາຍ ລົມອັດລົມບີ ລົມສຽດລົມສີ ວ່າຈະໄດ້ສາວຂວັນໄຊ ຈະໄດ້ລອດປອດໄພຫຼືບໍ່? ພົບກັບໃຜບໍ່? ພົບກັບນາງຂວງຄຳ ກະສິກຳ ນາງຂວງຄຳ ນາງຂວງຄຳນາກາຍ ນາງຂວງຄຳນາກາຍ ລົມອັດລົມບີ ລົມສຽດລົມສີ ວ່າຈະໄດ້ສາວຂວັນໄຊ ຈະໄດ້ລອດປອດໄພໄດ້ຫຼືບໍ່ໄດ້? ໄດ້ບໍ່ໄດ້ ເຈົ້າຊິໄປໃສ? ໄດ້ບໍ່ໄດ້ ເຈົ້າຊິໄປໃສ? ຂ້ອຍຊິນຳປ້ຳ ຂ້ອຍຊິນຳກຸມເຈົ້າ ເຈົ້າຊິໄປໃສ? ຂ້ອຍຊິບຽດ ຂ້ອຍຊິສຽດ ຂ້ອຍຊິສີ ຂ້ອຍຊິກຸມເຈົ້າໃຫ້ໄດ້ ສາວຂວັນໄຊເອີຍ. ເຈົ້າວ່າແນວໃດ? ເຈົ້າຢ່າອໍແອ ເຈົ້າຢ່າໜີໄປໃສ ຢ່າໜີໄກຂ້ອຍຫຼາຍ ຂ້ອຍຊິປ້ຳເຈົ້າໃຫ້ໄດ້ ສາວຂວັນໄຊເອີຍ. ສາວຂວັນໄຊ ສາວຂວັນໄຊ ກຳມະວາດ ແຕ່ວ່າໄຊສີພາຍ ເລັກຕາ ເລັກຕາ 168 ເອົາລະເວີຍ ເອົາລະວ່າ ຕອນເບິ່ງອອກມອງບໍ່ຖືກ ຫົວເຮືອຍັງເມີເບີກັນຢູ່ ແຕ່ວ່າ ນາງຂວງຄຳ ນາງຂວງຄຳ ມັນນາກາຍກໍບໍ່ຍອມ ບໍ່ຍອມ ຢາກສຽດ ຢາກສີ ໄລ່ອັດ ໄລ່ບີ ແຕ່ວ່ານາງຂວັນໄຊ ຂວັນໄຊ ສະໜັບສະໜູນໂດຍທະນາຄານພັດທະນາລາວ LDB ເລີ່ມຊິດີຂຶ້ນມາແລ້ວ. ສາວຂວັນໄຊວ່າໃດ ສາວຂວັນໄຊເລີ່ມດີ ເລີ່ມດີແລ້ວ ສາວຂວັນໄຊເລີ່ມລອດປອດໄພແລ້ວ ອາດຈະວ່າສາວຂວງຄຳ ຂວງຄຳ ຂວງຄຳ ນາງຂວງຄຳ ຂວງຄຳ ຢູ່ໃນ ເລີ່ມໄປ ສາວຂວັນໄຊ ຂວງຄຳຈີ້ ຂວັນໄຊດີ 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 ແລ້ວກໍຄົນດຽວ ໄຫຼເຂົ້າເສັ້ນໄຊ. ໂອ້ຍ ຂໍສຽງຕົບມືໃຫ້ສອງລຳນີ້ເດີ ສຸດຍອດ ສຸດຍອດ ຊິບໍ່ຖິ້ມກັນ ໃສວ່າຊິບໍ່ຖິ້ມກັນແລ້ວ ຮອບ 18 ທີມ ຖ້ຽວທີ 62 ຜົນການຕັດສິນອອກມາຢ່າງເປັນທາງການ ເຈົ້າ ແລວນ້ຳທີໜຶ່ງ ນາງຂວງຄຳນາກາຍ ໂດຍ ແລວນ້ຳທີສອງ ສາວຂວັນໄຊ ທະນາຄານພັດທະນາລາວ LDB ໂດຍ ເຮືອທີ່ເຂົ້າທີໜຶ່ງໄດ້ແກ່ເຮືອ ເຮືອ ເຮືອ ສາວຂວັນໄຊ ທະນາຄານພັດທະນາລາວ LDB ເຮືອທີ່ເຂົ້າທີສອງໄດ້ແກ່ເຮືອ ເຮືອ ເຈົ້າແມ່ຂວງຄຳນາກາຍ ເຈົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ປີໜ້າພາໃໝ່ ສຸດຍອດ ສຸດຍອດ. ອອກ ອອກມາແລ້ວ. ທ່ຽວທີ 63 ເຮືອມາກໜຶ່ງ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ ພົບກັບເທບທິດາໄຫຼຄຳ ໄຫຼຄຳ ບ້ານນາຕານ ເອົາລູກໂວ້ຍ ຕ່າງຄົນຕ່າງສຽງ ຕ່າງຄົນຕ່າງມີ ຕ່າງຄົນຕ່າງມີ ຈະໄດ້ນອນປອດໄພໄດ້ຫຼືບໍ່ໄດ້ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ ລຳໜຶ່ງ ລຳສຽດ ລຳສີ່ ລຳສຽດ ລຳສີ່ ລຳມີ ບ້ານໄຫຼໄຫຄຳ ຈະໄດ້ນອນປອດໄພໄດ້ຫຼືບໍ່ໄດ້? ໄດ້ບໍ່ໄດ້ ຂ້ອຍກະບໍ່ໄດ້ໜີ ໄດ້ບໍ່ໄດ້ ຂ້ອຍກະບໍ່ໄດ້ຢາກເມືອ ຂ້ອຍເທບທິດາໄຫຼຄຳກະຢາກຢູ່ ຢູ່ຕໍ່ມື້ອື່ນແຮງຄຶກຄື້ນ ຂ້ອຍບໍ່ໜີ ຂ້ອຍບໍ່ເມືອ ແຕ່ວ່າຂ້ອຍຊິເຂົ້າເສັ້ນໄຊກ່ອນເດີ ເຈົ້າພໍ່ພູໝໍ້ເອີຍ ຂ້ອຍໄປກ່ອນເດີ. ໄປ ໄປບໍ່ໄກ ຫຼຽວເບິ່ງດ້ວຍສາຍຕາ ຫົວເຮືອຍັງສະເໝີກັນ ຍັງສະເໝີກັນ ມອງບໍ່ອອກ ມອງບໍ່ເຖິງ ລະຫວ່າງຫ້ອງນ້ຳທີໜຶ່ງ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ໃນນາມເມືອງມະຫາໄຊ ແລະ ພົບ ໄປ ມາພົບກັບນາງທິດາໄຫຼຄຳ ນາງທິດາໄຫຼຄຳ ສົ່ງເຂົ້າປະກວດໂດຍບ້ານນາຕານ ເມືອງມະຫາໄຊດຽວກັນ. ໂອ້ຍ ສອງລຳນີ້ມະຫາໄຊດຽວກັນ ເອົາລະໂວ້ຍ ເອົາລະວ່າ ຫົວເຮືອຍັງເບິ່ງເບິ່ງກັນຢູ່ ເບິ່ງບໍ່ອອກ ມອງບໍ່ເຖິງ ແຕ່ວ່າໄຫຼຄຳໜີຂຶ້ນມາແລ້ວ. ວ່າຈັ່ງໃດ ວ່າຈັ່ງໃດ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ ລຳດັບທີໜຶ່ງ ລຳບັດ ລຳບີ ລຳສຽດ ລຳສີ່ ໄຫຄຳ ຈາກບ້ານນາຕານ ພູໝໍ້ຈີ ນາຕານດີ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  ແລ້ວກໍພົບເຈຍ ໄຫຼເຂົ້າເສັ້ນໄຊ. ໂອ້ຍ ສຸດຍອດ ສຸດຍອດ ສຸດຍອດ. ຜົນການຕັດສິນອອກມາຢ່າງເປັນທາງການ ຖ້ຽວທີ 63 ມີເຮືອຢູ່ສອງລຳ ເຈົ້າ ແລ້ວນັບທີໜຶ່ງ ເຈົ້າພໍ່ພູໝໍ້ ໂດຍ ແລະ ນັບທີສອງ ເທບທິດາໄຫຼຄຳ ບ້ານນາຕານ. ເຮືອທີ່ເຂົ້ານັບທີໜຶ່ງແກ່ເຮືອ ເຮືອ ເທບທິດາໄຫຼຄຳ ບ້ານນາຕານ. ເຮືອທີສອງແກ່ເຮືອ ເຮືອ ເຈົ້າພໍ່ພູໝໍ້. ສຸດຍອດ ສຸດຍອດ. ງານເດືອນ 10 ມີບຸນສວງເຮືອ ຢູ່ພາກເໜືອຂອງແຂວງຄຳມ່ວນ ບ່າວນາກາຍຢາກຂໍເຊີນຊວນ ມາມ່ວນທ່ຽວບຸນສວງເຮືອ. ບຸນສວງເຮືອຢູ່ເມືອງນາກາຍ. ຫຼັງຈາກທີ່ທຳການແຂ່ງຂັນຕະຫຼອດສາມມື້ເຕັມ ນັບຕັ້ງແຕ່ມື້ວັນທີ 10 ເດືອນ 10 ປີ 2025 ມາຮອດມື້ນີ້ແມ່ນວັນທີ 12 ເດືອນ 10 ປີ 2025 ເຊິ່ງແຂ່ງຂັນມາສາມມື້ເນາະ. ແລ້ວລອບນີ້ກໍຈະເປັນລອບສຸດທ້າຍພີ່ນ້ອງ, ລອບຕີຊ້າງນຳນອງ ເຊິ່ງເປັນການແຂ່ງຂັນລະຫວ່າງເຮືອແຊ້ມຊົນແຊ້ມ, ເຮືອແຊ້ມເປີດກວ້າງກັບແຊ້ມພາຍໃນ, ລະຫວ່າງເຮືອ ປກສ ກັບເຮືອນາງຂວັນໄຊເນາະ. ແລ້ວກະເປັນການຕີຊ້າງນຳນອງ ເອົາເຮືອທຸກໆລຳທີ່ເຂົ້າທຳການແຂ່ງຂັນ ເຊິ່ງຈະປ່ອຍລົງມາເປັນຂະບວນຢ່າງຟົດຟື້ນໃນລອບນີ້ເນາະ. ກະຈະເປັນການຈົບພິທີໃນການແຂ່ງຂັນສີພາຍເຮືອສວງປະຈຳປີ 2025 ຢູ່ທີ່ອ່າງນ້ຳນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ. ເຊິ່ງບ່າວແຕ່ຄຳຈະສະຫຼຸບຜົນການແຂ່ງຂັນສີພາຍເຮືອສວງປະຈຳປີ 2025 ຂອງເມືອງນາກາຍມີດັ່ງນີ້. ໜຶ່ງ ເຮືອປະເພດຍິງ ອັນດັບທີໜຶ່ງແມ່ນເຮືອເຈົ້າແມ່ນ້ຳເທີນ ບ້ານສົບຄຳ, ອັນດັບທີສອງແມ່ນເຮືອເຈົ້າແມ່ຄູນມາ ບ້ານສົບມາ, ເຮືອອັນດັບທີສາມແມ່ນນ້ຳນຽນນຳໂຊກ ບ້ານນ້ຳນຽນ, ເຮືອອັນດັບທີສີ່ແມ່ນມັງກອນທອງ ປກສ. ສຳລັບປະເພດຊາຍ ເຮືອພາຍໃນ ອັນດັບທີໜຶ່ງແມ່ນເຈົ້າແມ່ນາທີທອງ ປກສ ເມືອງນາກາຍ, ອັນດັບທີສອງແມ່ນເຮືອເຈົ້າແມ່ນ້ຳເທີນ ບ້ານສົບຄຳ, ອັນດັບທີສາມແມ່ນເຈົ້າພໍ່ບົວພັນ ບ້ານຫ້ວຍມາໄລ, ອັນດັບທີສີ່ແມ່ນສາວຂວັນໄຊ ຫ້ອງການ ສີ່ຫ້ອງການເນາະ ອຸດສາຫະກຳການຄ້າ. ສຳລັບເຮືອເປີດກວ້າງ ອັນດັບທີໜຶ່ງແມ່ນສາວຂວັນໄຊ, ອັນດັບທີສອງແມ່ນເຈົ້າພໍ່ກາເງິນ ບ້ານໂພນແສດ, ອັນດັບທີສາມແມ່ນເຈົ້າພໍ່ດ່ານຊ້າງ ບ້ານອຸດົມສຸກ ເມືອງນາກາຍ. ອັນດັບທີສີ່ແມ່ນລູກເຈົ້າຕາດ ເມືອງຄຳເກີດ ແຂວງບໍລິຄຳໄຊ. ນີ້ກໍຄືຜົນການແຂ່ງຂັນສີພາຍເຮືອຊ່ວງປະຈຳສະໜາມອ່າງນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນຂອງພວກເຮົາ ປະຈຳປີ 2025 ກະຈະມີການສະຫຼຸບໄດ້ດັ່ງນີ້. ສຳລັບເສັດສິ້ນການມອບຂອງຂວັນລາງວັນແລ້ວ ໃນຕອນແລງຂອງມື້ນີ້ກະຈະມີວົງດົນຕີແກ້ວໂຊກໄຊມາໃຫ້ຄວາມເພີດເພີນ ແລ້ວກະມີທັງຄອນເສີດຈາກວົງດົນຕີຂອງນ້ຳເທີນ 2 ທີ່ເພິ່ນຈ້າງມາ, ເຊິ່ງພິເສດໃນມື້ນີ້ແມ່ນຈະມີການຈູດພຸສະເຫຼີມສະຫຼອງໃນມື້ຄົບຮອບ 15 ປີຂອງການຜະລິດໄຟຟ້າຂອງບໍລິສັດນ້ຳເທີນ 2 ຢ່າງສວຍງາມ, ເຊິ່ງບັນຍາກາດຈະເປັນແນວໃດ ດຽວຕິດຕາມຮັບຊົມໄປນຳກັນເລີຍ. ຂໍສຽງຕົບມືສວດໆ ຍັງບໍ່ທັນເບິດເດ້. ເຈົ້າ ເອົາ ຜູ້ໃດບໍ່ໄດ້ມາເສຍໃຈ ເສຍໃຈມື້ນີ້. ເຈົ້າ ປັບໝາກລອຍ ໂອເຄ. ຕໍ່ໄປພົບກັບທີມງານດີເຈນ້ຳນ້ຳ. ໂອເຄ. ເອົາ ໃຈເຢັນໆເດີ ຜູ້ໃດບໍ່ທັນ ຜູ້ໃດໂສດ ຜູ້ໃດໂສດ.